ໃນວັນທີ 20 ເມສາ 2026, ທ່ານພົນຕີ ແອນ ອຸ່ນອານົງນຸດ ຮອງລັດຖະມົນຕີ, ຫົວໜ້າກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າພົບປະຢ້ຽມຢາມຂອງທ່ານ ຈອງ ຢອງຊູ ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີປະຈຳລາວ ເນື່ອງໃນໂອກາດຊົມເຊີຍວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 65 ປີ, ໂດຍມີຄະນະທັງສອງຝ່າຍເຂົ້າຮ່ວມ. ທ່ານ ຈອງ ຢອງຊູ ໄດ້ລາຍງານໃຫ້ຮູ້ວ່າ ການເຂົ້າພົບປະຢ້ຽມຢາມຄັ້ງນີ້ ກໍເພື່ອເປັນການສະແດງຄວາມຊົມເຊີຍ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 65 ປີ ທີ່ໄດ້ໝູນວຽນມາຮອດອີກວາລະໜຶ່ງ, ທັງເປັນການເສີມຂະຫຍາຍການພົວພັນຮ່ວມມືທີ່ດີຂອງສອງລັດຖະບານ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດເກົາຫຼີ, ກໍຄືສອງກະຊວງປ້ອງກັນຄວາມສະຫງົບລາວ ແລະ ສາທາລະນະລັດເກົາຫຼີ ທີ່ໄດ້ຮ່ວມມືຢ່າງແໜ້ນແຟ້ນທາງດ້ານວຽກງານວິຊາສະເພາະ, ເປັນຕົ້ນແມ່ນການຮ່ວມມືກ່ຽວກັບວຽກງານສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ລວມໄປເຖິງບັນຫາອື່ນໆອີກຈຳນວນໜຶ່ງ. ໃນໂອກາດນີ້, ທ່ານພົນຕີ ແອນ ອຸ່ນອານົງນຸດ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ທ່ານ ຈອງ ຢອງຊູ ພ້ອມດ້ວຍຄະນະ, ພ້ອມທັງສະແດງຄວາມຂອບໃຈຕໍ່ທ່ານທີ່ເຫັນໄດ້ຄວາມໝາຍຄວາມສຳຄັນອັນເລິກເຊິ່ງຕໍ່ກັບວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ແລະ ຫວັງຢ່າງຍິ່ງວ່າທັງສອງຝ່າຍ ລາວ ແລະ ສາທາລະນະລັດເກົາຫຼີ ຈະສືບຕໍ່ຮັດແໜ້ນສາຍພົວພັນຮ່ວມມືອັນດີງາມໃນທຸກຂົງເຂດວຽກງານ, ໂດຍສະເພາະແມ່ນວຽກງານປ້ອງກັນຄວາມສະຫງົບ ໃຫ້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ.